ຖົງຂາຍາວ ສ່ຳນີ້ເຮົາກໍດີໃຈແລ້ວ. ນີ້ເສື້ອໃຫ້ນ້ອງບົວພາ ອັນນີ້ເສື້ອໃຫ້ນ້ອງຕຸກຕາ ນີ້ກໍຄືຂອງບ່າວຕູນ ນີ້ນ້ອງບອງ ກັບນ້ອງບອງນີ້ແຫຼະ ເປັນຢູທູບເບີສາຍບຸນ. ກາບທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ໃຜທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ ຂໍໃຫ້ຢູ່ດີມີແຮງເດີພໍ່ແມ່ພີ່ນ້ອງເອີຍ. ສຳລັບມື້ນີ້ເຮົາກໍບໍ່ໄດ້ໄປໃສ ຍັງຢູ່ບ້ານນີ້ແຫຼະ ເພາະວ່າຊິເຂົ້າປ່າເຂົ້າດົງກະຢາກຢ້ານແດ່ ແລ້ວກະອີກຢ່າງຝົນຕົກໜັກ ແລ້ວກະລົມພັດແຮງເນາະ. ສຳລັບມື້ນີ້ກະມີໄດ້ຍິນການແຈ້ງຂ່າວ ຫຼືວ່າການແຈ້ງເຕືອນຈາກອັນໜ່ວຍກູ້ໄພທີ່ສ້າງເຂື່ອນໄຟຟ້ານີ້ແຫຼະ ຢູ່ທາງພຸ້ນເນາະ ຢູ່ທາງບ້ານນ້ອງສາວຂອງເຮົາເນາະ. ເພາະວ່າຊ່ວງນີ້ກະຊ່ວງລະດູຝົນຕົກ ຝົນຕົກໜັກ 7 ມື້ 7 ວັນແລ້ວ ລວມທັງໝົດເນາະ. ແຕ່ວ່າເຂົາເຈົ້າເຕືອນໃຫ້ພໍ່ແມ່ປະຊາຊົນເນາະ ບໍ່ໃຫ້ອອກເຂົ້າປ່າເຂົ້າດົງ ບໍ່ໃຫ້ເຂົ້າຫ້ວຍເຂົ້າຮ່ອງເນາະ ເພາະວ່າມື້ນີ້ມື້ເຂົາຊິປ່ອຍນ້ຳຈາກອ່າງ ຫຼືວ່າຈາກອ່າງທີ່ເຂົາຕັນເຂື່ອນເນາະ ມື້ນີ້ເຂົາຊິປ່ອຍ. ເມື່ອວານນີ້ເຂົາໂທເຕືອນທາງພໍ່ແມ່ປະຊາຊົນເນາະ ບໍ່ໃຫ້ໄປທຳມາຫາກິນ ແລ້ວກະບໍ່ໃຫ້ໄປໃຊ້ຊີວິດໃນປ່າໃນດົງ. ມື້ນີ້ກະເລີຍເຮົາກະຢູ່ບ້ານນີ້ແຫຼະ. ກ່ອນອື່ນໝົດກະເຮົາຊິເອົາມາໃຫ້ອັນພໍ່ແມ່ເບິ່ງ ມີທາງນ້ອງຊາຍຢູ່ເມືອງທ່າແຕງ ເພິ່ນກະເປັນຢູທູບເບີສາຍບຸນນີ້ແຫຼະ ເພິ່ນຝາກສົ່ງເສື້ອມາໃຫ້ເຮົາເນາະ ເພາະວ່ານ້ອງເພິ່ນເຫັນອັນບ່າວເປືອກກະບໍ່ມີຊົງເສື້ອຊິໃສ່ ກະເລີຍອັນທາງນ້ອງຊາຍບ່າວຕູນກັບນ້ອງບອງເພິ່ນຊື້ຝາກໃຫ້ບ່າວປອກເອົາມາໃຫ້ທາງບ່າວເປືອກເນາະ. ແລ້ວກະຊ່ວງນີ້ເຮົາກະຊິເປີດເບິ່ງເຄື່ອງທີ່ນ້ອງອາຕູນເພິ່ນຝາກມາໃຫ້ບ່າວປອກ ຊົງເສື້ອມືສອງນີ້ແຫຼະ. ນີ້ ພໍ່ແມ່ເບິ່ງ ເຖິງວ່າຈະມືສອງກະສ່ຳມືໜຶ່ງນີ້ແຫຼະ ເຮົາສ່ຳນີ້ກະບໍ່ມີປັນຍາໄດ້ເນາະ. ນີ້ ເພິ່ນຝາກມາໃຫ້ກະຄືຫຼາຍໂຕນີ້ແຫຼະ ເພາະວ່າບ່າວປອກເພິ່ນກະແບ່ງໃຫ້ຍາດພີ່ນ້ອງທີ່ລົງແຂ່ງນຳກັນລົງໄປຮັບເອົາ. ນີ້ ເພິ່ນຊື້ຝາກໃຫ້ ນີ້ ມີຊົງຂາຍາວ ສ່ຳນີ້ເຮົາກະດີໃຈແລ້ວ. ນີ້ເສື້ອໃຫ້ນ້ອງບົວພາ ອັນນີ້ເສື້ອໃຫ້ນ້ອງຕຸກຕາ ນີ້ໃຫ້ບ່າວຕ້ອມ ກະນີ້ຊົງອີກໃຫ້ນ້ອງບົວພາ ຊົງຂາຍາວສະບາຍເຂົ້າປ່າເຂົ້າດົງ. ສ່ຳນີ້ກະດີໃຈ ເພາະວ່າເຮົາຢູ່ບ້ານນອກບ້ານນາກະບໍ່ສາມາດໄດ້ເຄື່ອງສ່ຳນີ້. ແລະຕອນນີ້ຢາກຖາມນ້ອງບົວພາຮູ້ສຶກແບບໃດ ໄດ້ຮັບອັນເຄື່ອງຝາກຈາກນ້ອງຊາຍບ່າວຕູນເນາະ ເປັນຢູທູບເບີສາຍບຸນ ເພິ່ນຊື້ມາໃຫ້ ນ້ອງຮູ້ສຶກແບບໃດ? ຮູ້ສຶກດີໃຈ ແລະ ຂອບອົກຂອບໃຈ. ນ້ອງບົວພາ ນ້ອງບົວພາວ່າ ເພິ່ນກະຊິຮູ້ສຶກດີໃຈນີ້ແຫຼະ ເພິ່ນກະຂອບອົກຂອບໃຈເນາະ. ສຳລັບຕອນນີ້ເຮົາກະບໍ່ມີຫຍັງນ້ອງເອີຍ ເຮົາກະບໍ່ມີຫຍັງການຕອບແທນບຸນຄຸນຂອງນ້ອງ ແຕ່ເຮົາກະຊິສົ່ງຄຳຂອບອົກຂອບໃຈນີ້ແຫຼະ ບໍ່ມີຫຍັງການຕອບແທນນ້ອງເອີຍ. ນີ້ກະຄືຂອງບ່າວຕູນ ນີ້ນ້ອງບອງ ກັບນ້ອງບອງນີ້ແຫຼະ ເປັນຢູທູບເບີສາຍບຸນເນາະ. ເອົ້າ ຈັ່ງໃດກະຂອບອົກຂອບໃຈຫຼາຍໆນ້ອງເອີຍ. ຈັ່ງໃດກະຂໍໃຫ້ນ້ອງຈົ່ງຢູ່ດີມີແຮງກັບນ້ອງບອງ ຈົ່ງມີສຸຂະພາບແຂງແຮງເນາະ ເຮັດອີ່ຫຍັງຫຍັງກະຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ຫຼືວ່າໄປຖ່າຍຄລິບ ຂໍໃຫ້ເຮັງໆປັງໆ ແລ້ວກະໃຫ້ລ່ຳໃຫ້ລວຍ ຢ່າເຈັບຢ່າຈົນນ້ອງເອີຍ. ຂໍຂອບໃຈຫຼາຍໆນ້ອງເອີຍ. ເອົາ ເອົາໄວ້. ສຳລັບຕອນນີ້ເຮົາຮັບເຄື່ອງທາງນ້ອງຊາຍເພິ່ນຝາກມາໃຫ້ກໍຮຽບຮ້ອຍ ແລ້ວກໍຊິໄປອັບເດດຂອບເຂດບ້ານເຮົາ ຫຼືວ່າແຖວເສັ້ນທາງບ້ານເຮົາ ເພາະວ່າມື້ຄືນນີ້ຝົນຕົກແຮງ ແລ້ວກໍລົມພັດແຮງເນາະ. ເປັນຈັ່ງໃດການຢູ່ການອາໄສຂອງພໍ່ແມ່ປະຊາຊົນນີ້ລະ ແລ້ວກໍຊິໄປອັບໂຫຼດຄລິບ ແລ້ວກໍຊິໄປຫາໝ່ອງມີສັນຍານນີ້ແຫຼະ ບ່ອນເຮົາອັບໂຫຼດຄລິບນີ້ແຫຼະ. ໄປພີ່ນ້ອງເອີຍ. ມືດຄຶ້ມ ຕົກ 7 ມື້ 7 ວັນແລ້ວ. ຫຼັງຈາກຝົນຕົກ ເມື່ອກີ້ຕົກແຮງ ນີ້ ພໍ່ແມ່ປະຊາຊົນກໍບໍ່ກ້າອອກເຄື່ອນໄຫວ ເພາະວ່າເສັ້ນທາງເຂົາເຮັດໃໝ່ໆ ແລ້ວກໍຖະຫຼົ່ມເບິດ ເຈື່ອນເບິດ. ຍັງຢູ່ໃນບ້ານຕອນເຊົ້າ ເຖິງລົມພັດແຮງ ແລ້ວກໍຝົນຕົກແຮງ. ແຄ່ແນ່ຊ່ວງນີ້ນີ້ຢາກເຊົາໜ້ອຍໜຶ່ງ ອາດຈະຍັງມັນຊິເລັ່ງມື້ອື່ນມື້ຮືອີກ. ຄັນ 2-3 ມື້ກໍບໍ່ເຊົານີ້ ຈັກຊິໄປທາງທຳມາຫາກິນທາງໃດ. ທາງພູຕົວນັ້ນນີ້ ຄັນວ່າທາງພູຕົວນັ້ນມືດຄຶ້ມນີ້ ຕົກແຮງແນ່ນອນ. ທາງນັ້ນແຫຼະ ໄຮ່ຂອງເຮົາ ພຸ້ນ ຢູ່ຈອມພູພຸ້ນລະ. ຢູ່ມື້ນີ້ ບ່ອນຢູ່ເທິງມີເມກໝອກ ຢູ່ລຸ່ມກໍຈະແມ່ນໄຮ່ຂອງເຮົາ. ເຫັນໜ້ອຍໜຶ່ງນີ້ແຫຼະ. ໂຕນີ້ ພໍ່ແມ່ພີ່ນ້ອງເບິ່ງ ມັນຕົກແຕ່ຕອນເຊົ້ານີ້ແຫຼະ ຊ່ວງຝົນຕົກແຮງ ທໍ່ນ້ຳກໍຂາດເບິດນະ. ດິນໂຕນີ້ກໍຖະຫຼົ່ມ ຖະຫຼົ່ມໃໝ່ໆ ຕົກຢູ່ໃນກາງທາງເລີຍ. ກະມີຢູ່ນີ້ກະທໍ່ນ້ຳຂອງບ້ານພວກເຮົານີ້ຫັກເບິດເລີຍນະ. ຍັງມັນຊິລົງອີກໃດ໋ ແຕ່ເທິງ. ໂອ້ ໂອ້ ລະວັງເດີ ມັນຊິລົງອີກໃດ໋. ອັນນີ້ກໍມັນລົງໃໝ່ໆ ບາງກີ້ນີ້ແຫຼະ. ປາໂທ້ ສົງໄສວ່າລົດໃຫຍ່ໄປບໍ່ໄດ້. ເສັ້ນທາງນີ້ເຂົາເຮັດໃໝ່ໆ ໄດ້ເດ້ນີ້ ມີບ່ອນຂາດ ມີບ່ອນລົດໃຫຍ່ໄປບໍ່ໄດ້ເລີຍ. ຕົກນີ້ ຝົນຕົກນີ້ 7 ມື້ 7 ວັນ, ໂຕຕົກແຮງນີ້ 3 ມື້ 3 ວັນ. ມື້ນີ້ນີ້ ພໍ່ແມ່ປະຊາຊົນນີ້ບໍ່ກ້າອອກໄປທາງໃດ ເພາະວ່າມີການແຈ້ງເຕືອນໃນເຂື່ອນໄຟຟ້າຫ້ວຍລະແງ ເຂົາປ່ອຍມື້ນີ້ ເພາະວ່າໃນອ່າງເກັບນ້ຳນີ້ ນ້ຳເຕັມ ແລ້ວກໍເຂົາເຈົ້າປ່ອຍ ຢ້ານນ້ຳມັນຂຶ້ນສູງເນາະ. ນີ້ ຢູ່ນີ້ກໍແມ່ນບ້ານເຮົາເນາະ, ພໍ່ແມ່ປະຊາຊົນກໍຍັງຢູ່ໃນເຮືອນໃນຊານນີ້ແຫຼະ. ໂຕນີ້ນີ້ຈັກໜ້ອຍນີ້ຕົກແນ່ນອນ, ໂຕດິນມັນຍັງຢູ່ເທິງ. ເວລາການເດີນທາງ ຫຼືວ່າການໄປການມາ ຕ້ອງມີຄວາມລະມັດລະວັງ. ຖ້າເຮົາບໍ່ລະວັງນີ້ ດິນ ຫຼືວ່າຈະເປັນຫີນມັນຕົກມາແຕ່ເທິງນີ້ ສາມາດເຮັດໃຫ້ເຮົາເສຍຫາຍໄດ້ ເພາະວ່າເຮົາຍ່າງຕາມທາງ ບໍ່ວ່າເດັກນ້ອຍ. ແຫ່ງບ່ອນນີ້ນີ້ ການໄປການມານີ້ມີຄວາມລະມັດລະວັງເດ້, ດິນມັນຊິຖະຫຼົ່ມລົງໄປອີກ. ມັນຕົກເທື່ອລະໜ້ອຍ ເທື່ອລະໜ້ອຍ. ບ່ອນນີ້ນີ້ຈັກໜ້ອຍເຈື່ອນແນ່ນອນ. ຂອບເຂດນີ້ນີ້ບໍ່ກ້າເຂົ້າໃກ້ ຖ້າວ່າເຮົາເຂົ້າໃກ້ນີ້ມີຄວາມສ່ຽງຫຼາຍ. ປາດໂທ້ ເສັ້ນທາງນີ້ໃກ້ຈະຂາດແລ້ວນີ້. ໂອ້ ເປັນຕາຢ້ານອີ່ຫຼີ. ມັນເຈື່ອນມາຈາກເທິງນີ້ຮອດນີ້ເລີຍນີ້ ເພາະວ່າມັນນີ້ ຢູ່ນີ້ນີ້ມີຫ້ວຍອີກໜ້ອຍໜຶ່ງ. ໂທ້ ຄວາມເລິກ ຕອນນີ້ມັນກະຊິຖະຫຼົ່ມລົງ. ອ້າວ ລົງກະໄດ້ຫະ. ເລິກຂະໜາດນີ້ ຄັນວ່າຕົກລົງໄປນີ້ບໍ່ສາມາດອອກໄດ້. ຄັນຕົກລົງລຸ່ມນີ້ດິນມັນກະໜຽວ. ແຮງບ່ອນນີ້ນີ້ແຮງຄັກ ພໍ່ແມ່ພີ່ນ້ອງເບິ່ງ ແຮງສູງ ບໍ່ກ້າເຂົ້າໃກ້ ດິນມັນໃກ້ຈະແຕກແລ້ວນີ້. ປາ ພຸ້ນ ໝ່ອງມັນເຈື່ອນມື້ຄືນນີ້ແຫຼະ. ທາງນັ້ນກໍມັນຊິຕົກອີກ ຝົນຊິຕົກແຮງອີກທາງນັ້ນເນາະ ຍັງບໍ່ທັນພໍ ຕົກເລື້ອຍໆນີ້ ມືດຄຶ້ມ. ທາງຮ່ອມໂຕນັ້ນແຫຼະ ເຂົາຊິປ່ອຍເຂື່ອນ ມື້ນີ້ແຫຼະ ເຂົາປ່ອຍເຂື່ອນຈາກອ່າງນ້ຳ ອ່າງເກັບນ້ຳນີ້ແຫຼະ. ແຕ່ວ່າບໍ່ຮູ້ຊົ່ວໂມງໃດ ຊົ່ວໂມງໃດເຂົາປ່ອຍ. ຄັນເວລາເຂົາປ່ອຍນີ້ ມັນຂຶ້ນປະມານ 7-8 ເມັດນີ້ແຫຼະ ມັນຂຶ້ນ. ເຮົາຊິຍ່າງລົງໄປເບິ່ງອັນ ໂອ້ ໝ່ອງເຮົາເຄີຍໄປເອົາຄລິບລົງຢູ່ລຸ່ມພຸ້ນແຫຼະ ຫຼືວ່າດິນມັນຊິເຈື່ອນ ສະຖານທີ່ເຮົາເຄີຍມາອັບໂຫຼດຄລິບ ແລ້ວກະມາເບິ່ງສັນຍານ. ປາ ໝ່ອງນີ້ມີນ້ຳອີກ ນ້ຳຫ້ວຍມັນພັດມາ. ນ້ຳຝົນນີ້ກໍບໍ່ແມ່ນທຳມະດາ ຄືຄືນມື້ວານກັບມື້ຊືນນີ້ ປ້າ ຄວາມແຮງ ນອນຈົນບໍ່ຢາກຫຼັບປານໃດ. ຕົກປູ ໂບ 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 ຕົກຂຶ້ນມາ ແຮງຄືເຮືອນເຮົານີ້ ເຮືອນນ້ອຍໆນີ້ ຢ້ານເຮືອນອີກມັນຊິປິວ. ແຮງທັງຫຼັງຄາມັນກໍຮົ່ວອີກ ນອນບໍ່ຄ່ອຍສະໜິດປານໃດ ບໍ່ຄ່ອຍຫຼັບ ຢາກຢ້ານແດ່. ພໍດີເຮົາຍ່າງໄປກໍໃກ້ຈະຮອດບ່ອນ ອັນເຄີຍໄປອັບໂຫຼດຄລິບ ໄປລົງຄລິບໄວ້ ແລ້ວກະມື້ໃດເຮົາໄດ້ຄລິບຫຼາຍໆ ກະຢູ່ບ້ານເຮົາແມ່ນແຕ່ການ ວິທີການໄປລົງຄລິບ ແລ້ວກະໄປອັບໂຫຼດຄລິບ ຕ້ອງເຮົາໄດ້ອັບໂຫຼດໄວ້ ຫຼືວ່າ ຄັນໄດ້ຄລິບຫຼາຍໆ ເຮົາສະຕັອກໄວ້ ເຮົາໄປຕັ້ງເວລາໄວ້. ສົມມຸດເຮົາໄດ້ອັບໂຫຼດໄວ້ມື້ນີ້ນີ້ສີ່ຄລິບ ເຮົາຕ້ອງໄດ້ສະຕັອກໄວ້ ຫຼືວ່າອັບໂຫຼດໄວ້ ຕັ້ງເວລາ. ຕົວຢ່າງມື້ນີ້ ວັນທີ 10 ຄລິບຕົວນີ້ເຮົາຊິປ່ອຍວັນທີ 11 12 13 ເຮົາກະໃສ່ເວລາໄວ້ ບໍ່ແມ່ນງ່າຍ ສັນຍານກະຍາກຢູ່ບ້ານເຮົາ ມັນສັນຍານນີ້ບໍ່ຮອດບ້ານ. ສະຖານທີ່ນີ້ແຫຼະ ເຮົາເຄີຍມານັ່ງອັບໂຫຼດຄລິບ ລົງຄລິບ ນີ້ພໍ່ແມ່ເບິ່ງ ດິນມັນເປັນຈັ່ງຊີ້ ບໍ່ກ້າຊິໄປນັ່ງຕໍ່ ຢ້ານມັນຖະຫຼົ່ມ ມັນໂຍດລົງໄປ ນີ້ ລັກສະນະມັນແຕກ. ນີ້ຫີນກ້ອນໃຫຍ່ຖະຫຼົ່ມລົງແລ້ວຫັ້ນ. ປາດໂທ້ ດີແລ້ວ ນີ້ຖະຫຼົ່ມລົງມື້ວານນີ້. ປາດ ບໍ່ກ້ານັ່ງຕໍ່ອີກໝ່ອງນີ້. ທາງນັ້ນກໍມືດຕໍ່ອີກ ມືດຄຶ້ມ. ພໍດີເຮົາມາຮອດໝ່ອງຊິອັບໂຫຼດຄລິບ ພໍ່ແມ່ເອີຍ. ນີ້ກະຊິກະກຽມອັບໂຫຼດຄລິບນີ້ແຫຼະ ແລ້ວກະຊິຕັ້ງເວລາໄວ້ ຊິເປີດເບິ່ງສັນຍານມີຢູ່ບໍ່ມື້ນີ້. ແລ້ວກະຊິເບິ່ງຄລິບຫຼາຍສ່ຳໃດຄົນເບິ່ງ. ສັນຍານຂຶ້ນແລ້ວ ເຫັນບໍ່ພີ່ນ້ອງເອີຍ ສາມຂີດ 4G. ຊິເຂົ້າໄປເບິ່ງຊ່ອງອັນລູກຊາຍ ລູກຊາຍມື້ວານເພິ່ນເຂົ້າປ່າ. ເຂົາເບິ່ງນີ້ 17 ຊົ່ວໂມງ 1000. ບ່າວຕ້ອມ ປະມານຢູ່ 10 ຄົນມື້ນີ້. ສອງມື້ຕໍ່ 1000 ຄົນເບິ່ງ. ໃກ້ຊິຮອດທີ່ພັກແລ້ວ ທີ່ພັກເກົ່າເນາະ. ຊຸດກ່ອນເຮົາກໍນອນຢູ່ພຸ້ນເນາະ ຕອນນີ້ເຮົາກໍຈະມານອນອີກ. ນີ້ຄລິບຂອງເຮົາ ໄປການຂຽດກັບເມຍ 3000 ຄົນ. ແນວນີ້ແຫຼະ ຍອດວິວບໍ່ຂຶ້ນນີ້ບໍ່ໄດ້ເງິນເດືອນ. ຝົນຊິຕົກແຮງແລ້ວພີ່ນ້ອງເອີຍ. ຝົນ ທາງບ້ານກໍມືດຄຶ້ມ ມືດຕຶບ. ເລີ່ມອີກໄດ໋ ໂຫຼດຄລິບຍັງບໍ່ທັນແລ້ວ ຝົນຕົກອີກ. ປາດໂທ້ ຊ່ວງນີ້ກະເຮົາອັບໂຫຼດຄລິບກະສຳເລັດລຽບຮ້ອຍ ພໍ່ແມ່ພີ່ນ້ອງເອີຍ. ເຮົາກະຊິກະກຽມກັບບ້ານ ເພາະວ່າຊ່ວງນີ້ກະຝົນຕົກຍັງບໍ່ທັນເຊົາ ພໍ່ແມ່ເອີຍ. ເອົາ ຈັ່ງໃດກະພໍ່ແມ່ທີ່ຢູ່ອັນຝັ່ງໄທ ຫຼືວ່າທາງຝັ່ງລາວ ແລະກະພີ່ນ້ອງທາງຕ່າງປະເທດເນາະ ຈັ່ງໃດກະຂໍໃຫ້ພໍ່ແມ່ພີ່ນ້ອງທຸກຄົນ ເພາະວ່າຊ່ວງນີ້ກະຊ່ວງລະດູຝົນຕົກ ແລະກະມີລົມພາຍຸ ມີການດິນເຈື່ອນ ມີການນ້ຳຖ້ວມເນາະ ຄືເຮົາເຫັນທາງຂ່າວຢູ່ທາງປະເທດຈີນ ກະມີເຂື່ອນໄຟຟ້າແຕກເນາະ. ຈັ່ງໃດກໍພໍ່ແມ່ພີ່ນ້ອງທຸກຄົນທີ່ຢູ່ອາໄສໃນເມືອງ ກໍຂໍມີຄວາມລະມັດລະວັງ ແລ້ວກະໃຫ້ພໍ່ແມ່ພີ່ນ້ອງທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນເນາະ, ການທຳມາຫາກິນ ການແລ່ນການງານກໍຂໍໃຫ້ສະດວກປອດໄພເນາະ. ຂໍໃຫ້ຢູ່ດີມີແຮງ ໃຫ້ມີສຸຂະພາບແຂງແຮງ ພໍ່ແມ່ພີ່ນ້ອງທຸກຄົນທີ່ເຂົ້າມາເບິ່ງມາຊົມຄລິບຂອງເຮົາ ແລ້ວກະຂໍໃຫ້ລ່ຳໃຫ້ລວຍ ພໍ່ແມ່ພີ່ນ້ອງເອີຍ. ຂໍຂອບໃຈຫຼາຍໆ ເຮົາມາເຈີກັນໃໝ່ໃນຄລິບຕໍ່ໄປ. ບາຍບາຍ.